ປາເນາະພີ່ນ້ອງ ເຊິ່ງທາງແມ່ນ້ອງແນນນາເພິ່ນໄດ້ເຫັດປວກເນາະ ໜ້າຈະເປັນເຫັດປວກຊ່ວງທ້າຍປີກໍວ່າໄດ້ເນາະພີ່ນ້ອງ. ພຸ້ນແຫຼະ ຝົນຕົກປີໜ້າພຸ້ນແຫຼະຈະຊິໄດ້ກິນອີກ. ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍຍັງຢູ່ທີ່ບ້ານສອງແມ່ລູກຄືເກົ່າເນາະພີ່ນ້ອງ ກໍຄືມາລໍຮັບອາໂລຊິງເນາະພີ່ນ້ອງ ເພາະວ່າຕອນນີ້ທາງຮ້ານເພິ່ນກຳລັງຂີ່ລົດມາສົ່ງເນາະ. ທາງຊຸມເຮົາໄດ້ຮ້ານອາໂລຊິງນີ້ຢູ່ເມືອງພະລານເນາະພີ່ນ້ອງ ເຊິ່ງໄດ້ມາໃນລາຄາ 9 ລ້ານກວ່າກີບເນາະ. ຫວ່າງຊ່ວງ 2-3 ວັນທີ່ຜ່ານມາ ທາງຊຸມເຮົາໄດ້ໂທໄປທາງອັນເຊໂນແດ່ ແລ້ວກະທາງເມືອງຊົນແດ່ເນາະພີ່ນ້ອງ. ແຕ່ວ່າຢູ່ທາງເມືອງຊົນນະ ເພິ່ນວ່າເພິ່ນບໍ່ໄດ້ສົ່ງເນາະພີ່ນ້ອງ ແຕ່ວ່າຢູ່ທາງເມືອງເຊໂນ ແຕ່ລາຄາມັນຢາກສູງເນາະພີ່ນ້ອງ ລາຄາ 12 ລ້ານກວ່າໆເນາະ. ທາງຊຸມເຮົາກໍເລີຍອັນນ່າ ງົບບໍ່ເຖິງວ່າຊັ້ນຊະ ກໍເລີຍໄດ້ຢູ່ເມືອງພະລານເນາະພີ່ນ້ອງ ໃນລາຄາ 9 ລ້ານກວ່າໆເນາະພີ່ນ້ອງ. ເຊິ່ງມື້ອື່ນທາງຊຸມເຮົາກໍຊິສັ່ງລູກຕິ່ງມາເນາະພີ່ນ້ອງ ລູກຕິ່ງ 50 ລູກເນາະ. ເອົາເນາະພີ່ນ້ອງ ກ່ອນລໍອັນອາໂລຊິງມາສົ່ງ ກໍຊິພາຊົມບັນຍາກາດພາຍໃນເຮືອນຊານຂອງສອງແມ່ລູກກັນກ່ອນເນາະ. ແຕ່ວ່າແມ່ຄຳຕາເພິ່ນບໍ່ຢູ່ເນາະພີ່ນ້ອງ ເພິ່ນໄປຫາເຫັດປວກວ່າຊັ້ນຊະ. ເພາະວ່າຄລິບກ່ອນໆເພິ່ນກໍໄດ້ໄປຫາເນາະພີ່ນ້ອງ ແຕ່ເພິ່ນກໍໄດ້ພໍແກງຢູ່ ແລ້ວເພິ່ນກໍໄປຫາອີກເນາະ. ກໍໜ້າຈະເປັນເຫັດປວກຊ່ວງສຸດທ້າຍຂອງປີນີ້ແລ້ວ. ຫຼັງຈາກວິດຊ່ວງນີ້ກໍຄືຈະບໍ່ໄດ້ກິນອີກເລີຍ ມີແຕ່ພຸ້ນແຫຼະ ເລີ່ມຕົ້ນຝົນຕົກໃໝ່ພຸ້ນແຫຼະເນາະ. ນີ້ເນາະພີ່ນ້ອງ ທາງຊ່າງມື້ນີ້ເພິ່ນກະບໍ່ໄດ້ມາເນາະພີ່ນ້ອງ ເພາະວ່າບໍ່ມີອຸປະກອນເຮັດເດ້ ເພິ່ນກະເລີຍຢຸດເນາະພີ່ນ້ອງ. ທາງຊ່າງເພິ່ນກະ ເຊິ່ງອາໂລຊິງມາສົ່ງມື້ນີ້ ມື້ອື່ນມາເພິ່ນກະຊິໄດ້ມຸງເນາະພີ່ນ້ອງ ໃສ່ປ້ານລົມແປ້ນລົມ ແລ້ວກະໄດ້ມຸງ ແລ້ວກະເຮັດຮາວລູກຕິ່ງ ແລ້ວກະເຮັດບັນໄດເນາະພີ່ນ້ອງ. ໜ້າຈະ 3 ວັນ 4 ວັນ ໜ້າຈະສຳເລັດ ຖ້າຂອງມາຄົບເນາະພີ່ນ້ອງ ໜ້າຈະສຳເລັດແລ້ວ ເຮືອນຂອງນ້ອງແນນນາເນາະ. ເຊິ່ງມື້ນີ້ເນາະພີ່ນ້ອງ ກໍເປັນມື້ບຸນປະຈຳປີ ບຸນປະເພນີບ້ານເພິ່ນເນາະ ກໍຄືບຸນອອກພັນສານັ້ນເອງ ລ້າງພັນສາ. ເຊິ່ງກໍໄດ້ຍິນເຄື່ອງສຽງເຂົາເປີດຕຶ້ມໆຢູ່ເນາະພີ່ນ້ອງ. ສ່ວນກະທ່ອມຂອງເພິ່ນກະຢູ່ໄດ້ເດືອນໜຶ່ງແລ້ວເດ້ເນາະພີ່ນ້ອງ. ຫຼັງຈາກເພິ່ນຂຶ້ນເຮືອນໃໝ່ກະຊິໄດ້ມ້າງຄືວ່າແຫຼະ. ສະບາຍດີນ້ອງແນນນາ. ສະບາຍດີ. ແມ່ເພິ່ນໄປຫາເຫັດປວກແຕ່ເຫິງແລ້ວບໍ່? ໂດຍ. ໄດ້ແລ້ວຊົ່ວໂມງໜຶ່ງເນາະ. ຮະ? ຫຍັງເກາະ? ລາວໄປແຕ່ 11 ໂມງ. ອໍ ໄປຕັ້ງແຕ່ 11 ໂມງ 12 ໜຶ່ງ ສອງ ສາມ ສີ່ ຫ້າ ຕອນນີ້ກໍເປັນເວລາ 5 ໂມງ 6 ຊົ່ວໂມງແລ້ວເພິ່ນໄປ. ໄປເຫິງອີ່ຫຼີຊະເນາະ. ເພິ່ນເລາະໄປໄກບໍ່ນ້ອງແນນນາ? ໂດຍ. ເລາະໄປໄກເນາະ. ໂດຍ. ດຽວຊິພາເລາະເບິ່ງບໍລິເວນແຖວນີ້ກ່ອນນະພີ່ນ້ອງ ເພາະວ່າລໍລົດທີ່ເພິ່ນມາສົ່ງອາໂລຊິງ. ເຊິ່ງໄດ້ອາໂລຊິງຢູ່ເມືອງພະລານນະພີ່ນ້ອງ. ເຊິ່ງຈາກເຮືອນນ້ອງແນນນາໄປຫາເມືອງພະລານກະ ບ່າວພອນວັດຢູ່ເຮືອນອ້າຍແກ້ວນະ 55 ຫຼັກ ມາພີ້ກະປະມານ 50 ກວ່າໆ. ສະບາຍດີບໍ່ລະ? ເພິ່ນມາແຕ່ຮັບເອົາລົດມາສົ່ງອາໂລຊິງ. ເພິ່ນມາຮອດໃສລະນໍ? ເພິ່ນມາຮອດບ້ານແລ້ວ. ຄວ່ຳແລ້ວບໍ່ ຄົວຈົມ? ຄວ່ຳມາແລ້ວນີ້ ກຳລັງມາຮອດ. ໂອ້ ອ່ະ ໂອເຄວ່າເພິ່ນ ແລ້ວເພິ່ນບໍ່ໄດ້ຕັດຊັ້ນບໍ່? ເພິ່ນເອົາມາແບບວ່າມາຕັດເອົາຢູ່ພີ້ເລີຍ. ເອົາແລ້ວ ມາຄວາມຍາວເລີຍ. ປາໂທ້ ເພິ່ນມາຄວາມຍາວເລີຍເນາະພີ່ນ້ອງ. ທາງຊ່າງເພິ່ນກໍຊິຕັດລຳບາກ ກໍບໍ່ລຳບາກດອກເນາະ. ລຳບາກ ມັນສີກ ມັນບາງໆ. ໃຊ້ອັນນ່າ ຫີນເຈຍປາດ ແທກແລ້ວປາດເອົາກໍໄດ້. ເອົາມາຍາວເລີຍ ອຸ້ຍ. ແຕ່ວ່າຂໍແຕ່ໃຫ້ມັນຕົງເປະເນາະ. ແມ່ນ ມັນເວົ້າງ່າຍໆ ຄືເພິ່ນເອົາມາເຜື່ອໄວ້ນະ 10 ແມັດ ຕັດເຄິ່ງນະ ມັນ 4 ແມັດ 20 ນະ. ໂອ້ ມັນກໍ ສົ້ນມັນກໍຊິໄດ້ຫຼາຍຢູ່. ເພິ່ນໃຊ້ລົດກະບະຮຸນໄດເກົ່າໆນັ້ນບໍ່? ແມ່ນໆ. ຫຼືວ່າກະບະໂຕໂຍຕ້າ? ກະບະຮຸນໄດ ມາແລ້ວ. ປໍ ບັກຍາວພີ່ນ້ອງ. ບໍ່ໄດ້ຕັດໃຫ້. ເພິ່ນ ເພິ່ນລືມ. ລືມບໍ່ ຫຼືວ່າຈັ່ງໃດ ຫຼືວ່າເພິ່ນວ່າເຮົາສັ່ງຍາວ? ເອີ ເພິ່ນວ່າເຮົາສັ່ງຍາວ. ເອົາແລ້ວພີ່ນ້ອງເອີຍ ເຮັດໄດ້ລະບັດນີ້. ບໍ່ ຕັດໄດ້ຢູ່. ຕັດໄດ້ບໍ່? ເຮົາສັ່ງເຜື່ອໄວ້ຢູ່ເດ້ ກໍພໍດີ. ອໍ ເພິ່ນຍັງສັ່ງ ເພິ່ນຕັດໄດ້ຢູ່ ເພາະວ່າອັນແຜ່ນໜຶ່ງມັນ 4 ແມັດ 20 ອັນນີ້ມັນ 10 ແມັດພໍດີເດ້ ມັນພໍດີສອງດ້ານ. ອໍ ໂອ້ ອໍ ໂທ້ ເອົາມາທາງຍາວເລີຍເນາະ. ໂດຍ. ຕົງມາແບບຊີ້ເລີຍບໍ່ນີ້? ຍາວຂະໜາດເນາະ. ສີຂາວບໍ່ລະເນາະ? ເອີ ສີຂາວ. ຖືວ່າເປັນສີງາມເລີຍ. ເອີ ເຂົາບອກ ຫຼົບບໍ່? ເຂົາບອກວ່າເອົາຂອບຂ້າງ ເອົາສິ່ງອັນນີ້ ເອົາໄປຫຼົບມາອີກບໍ່? ຂອບຂ້າງແລ້ວແມ່ນ. ຂອບຂ້າງແລ້ວນີ້ນະ. ໂອເຄ ຖືກ. ຈັກແຜ່ນອັນນີ້? ສີ່. ຄືວ່າ ເອົາໄວ້ໃສ? ເອີ ໄປຫັ້ນລະ ກາຍໄປນຳອັນນັ້ນລະ. ແຜ່ນພັດລົມ. ແຕ່ວ່າທາງຊ່າງເພິ່ນສັ່ງເຫຼືອຢູ່ບໍ່ເນາະ? ຢ້ານມັນແຕກແລ້ວກໍຍາກອີກ. ປົກກະຕິຕ້ອງເອົາຫ້າແຜ່ນເຜື່ອໄວ້. ສີແດງ. ສີນີ້ກໍງາມ ມັນເປັນສີເຫຼັກເລີຍ. ເຈົ້າມີອັນນັ້ນບໍ່ບາດມືຂ້ອຍບໍ່? ສາມຄົນເນາະ ໄປຈັບຢ່າງນີ້ນະ ໄປຈັບຂ້າງດ້ວຍ ຈັບຂອບເດີ. ແຕ່ວ່າໃຫຍ່ອີ່ຫຼີນະພີ່ນ້ອງ. ອັນນີ້ເປັນຂອງຫວຽດນາມເນາະ ຖືວ່າໃຫຍ່. ຍາວ ມັນເອົາມາຍາກ ຄວາມກວ້າງ. ເອົາມາຕັດເອົາພີ່ນ້ອງເອີຍ ບາດນີ້. ອໍ ໂທ້ ຍາວຂະໜາດເນາະ ຕັດເຄິ່ງກາງ. ແຕ່ວ່າຄວາມກວ້າງຂອງນີ້ກວ້າງເດ້ພີ່ນ້ອງເອີຍ ແມັດ 10 ຜູ້ຈັກແມ່ນບໍ່? ເຈົ້າຮູ້ບໍ່ຂະໜາດຄວາມກວ້າງນີ້? ຈັກແລ້ວ ເຮົາກໍບໍ່ຮູ້ຈັກ. ໂອ້ ຍັງບໍ່ໄດ້ແທກ ຍັນແມັດໜຶ່ງພຸ້ນເລີຍເນາະພີ່ນ້ອງ. ເຜີໆນີ້ ຊິເຫຼືອບໍ່ຈັກເນາະ ເຫຼືອນຳແຜ່ນ ຄິດວ່າ ຟັງເບິ່ງເນາະພີ່ນ້ອງ. ແຕ່ວ່າໂທສັ່ງນຳຫວຽດນະພີ່ນ້ອງ ແຕ່ສື່ສານກັນບໍ່ເຂົ້າໃຈ ແລ້ວກໍເລີຍໄດ້ແບບລວງຍາວມາ. ເຮົາຕັດເຮົາກໍໄດ້ຢູ່. ແມ່ນ. ວ່າເຮົາຊິເອົາກັບຄືນໄປບໍ່ໄດ້ ເພາະມັນໄກທາງ. ສ່ວນຫຼາຍກະເພິ່ນຊິເວົ້າພາສາລາວກໍບໍ່ຄ່ອຍປານໃດນະ. ແມ່ນລະ. ສື່ສານ ເພາະວ່າເຮົາໂທສັ່ງເນາະ ບໍ່ພໍເນາະ. ແມ່ນໆ ອັນນີ້ຊິເປັນພວກນັອດ ນັອດຍິງ ນັອດຄາ. ອັນນີ້ບໍ່ແມ່ນເພິ່ນເອົາໃຫ້ຜິດບໍ່ໂຕນີ້ເນາະ? ຈັງຫວະເດີ ເປັນໄດນີ້? ຮະ? ເປັນກ່ຽວ. ກ່ຽວບໍ່? ຈິງໆມັນຕ້ອງໃຊ້ຕະປູຕອກໄອ້ໂຕນີ້ ຢ້ານຜິດພີ່ນ້ອງເອີຍ. ແຕ່ອັນນີ້ຕ້ອງໃຊ້ສະຫວ່ານ ສະຫວ່ານຍິງ. ບໍ່ລະ ອັນນີ້ຈະວ່າຜິດອີກບໍ່ຈັກ. ປົກກະຕິເປັນຕະປູຕອກບໍ່? ເອົາຄ້ອນຕີຕອກ. ເອົາຍິງເອົາກໍໄດ້ ໃຫ້ເພິ່ນຍິງເອົາ. ໃຫ້ເພິ່ນອັນຍິງ ໝູນເອົານະ ໝູນນັອດເອົາ ໃສ່ກະແຈໝູນເອົາ. ຫົວບລັອກໝູນ. ໝູນເອົາກໍໄດ້ ເພາະວ່າມັນຈັບອັນໄມ້ ມັນໝູນງ່າຍຢູ່ໂຕນີ້ເນາະ ເປັນກ່ຽວເດ້ ວ່າແລ້ວກໍໝູນທູດໆໆລົງມາ. ຖ້າຕະປູນີ້ມັນລັກສະນະວ່າຊິຕອກຜິດຕອກຖືກນະ ມັນຊິຮົ່ວ ໂຕນີ້ດີກວ່າເນາະ. ເຮົາເອົາເທື່ອສອງແຜ່ນໄດ້ບໍ່? ໄດ້ ໄປຍ່ອງກໍໄດ້ ຄົນລະແຜ່ນກໍໄດ້ ມັນນະ. ເປັນເຫັດປວກຊ່ວງທ້າຍປີເນາະ. ແມ່ນ. ຫຼັງຈາກເບິດນີ້ກະບໍ່ໄດ້ກິນອີກເລີຍນະພີ່ນ້ອງ ພຸ້ນແຫຼະ ມີແຕ່ລໍອີກປີໜ້າຈັ່ງຊິໄດ້ກິນ. ເຫັດປວກເນາະ. ໂພດໂພພີ່ນ້ອງເອີຍ ນີ້ເຫັດປວກອອກເດືອນ 11 ເນາະ ປິດລະດູການ. ປິດລະດູການແລ້ວຕອນນີ້. ລະດູການນ້ຳຝົນ. ປີໜ້າພຸ້ນແຫຼະຈັ່ງຊິໄດ້ກິນ. ປີໜ້າເດືອນ 6 ພີ່ນ້ອງເອີຍ. ກໍມີເຫັດປວກເຂົ້ານັ້ນ ເຫັດປວກເຂົ້າງັນຄືຊິແຊບເນາະ. ເອີ ອັນນີ້ມັນເປັນເຂົ້າດໍ ເຫັດປວກເຂົ້າງັນ. ເຂົ້າງັນ ເຂົ້າງັນກໍມີ. ເຫັດປວກເຂົ້າງັນມັນຕ້ອງເດືອນ 12 ພຸ້ນແຫຼະ. ແມ່ນ. ອັນນີ້ເຂົ້າດໍ ເດືອນ 5 ປີໜ້າອີກ. ເອີ ຄັກເນາະ. ເອົ້າ ກໍຖືວ່າມາສົ່ງເປັນທີ່ຮຽບຮ້ອຍເດີ. ອັນລົດຊິງເພິ່ນວ່າ ພີ່ນ້ອງເອີຍເນາະ. ກໍຖືວ່າດີມົກດີໃຈນຳນ້ອງບ່າວພອນເນາະ ບ່າວນ້ອຍເນາະ. ດີໃຈ. ດີມົກດີໃຈນຳນ້ອງໆເພິ່ນເດີ. ມື້ນີ້ກໍຫາຂອງຢູ່ຂອງກິນກໍໄດ້ເນາະ ເຈົ້າກໍໄດ້ເນາະ. ໂດຍ ໂອ້ ມື້ໂຊກມື້ໝານຕົວມື້ນີ້. ຊິເຮັດໄດ້ກິນລະບັດນີ້. ແກງ ແກງຄືເກົ່າເນາະ. ແກງ ແກງເຫັດປວກ. ໂດຍ ເອົາລະ ເຮົາເລີຍຢາກຮູ້ວ່າ ລຸກເລີຍ ອັນນີ້ ໄປຢາ ກິນກົງກະບານ. ເອົາຫຍັງ? ເອົາເດີ. ເຈົ້າໄປຫາເຫິງບໍ່ແມ່ຄຳຕາ? ໄປແຕ່ທ່ຽງ. ອໍ ໂຕ ໃຊ້ເວລາຢູ່ຫຼາຍຊົ່ວໂມງເນາະ. ແມ່ນ. ເຮັດໄດ້ຈັ່ງຮູ້ວ່າເຫັດອອກ? ໄດ້ຍິນໝູ່ວ່າເຫັດອອກ. ແມ່ເຖົ້າອັນນັ້ນວ່າ ກໍເລີຍໄປຫາ. ຂ້ອຍກໍໄປ ເຂົາໄປກ່ອນ ເຂົາໄປນຳຫຼັງເຂົາ. ເຂົາກໍໄດ້ຫຼາຍຄືກັນບໍ່? ກໍໄດ້ໜ້ອຍໜຶ່ງ. ເຈົ້າໄດ້ຫຼາຍກວ່າ. ຂ້ອຍນີ້ແຫຼະໄດ້ຫຼາຍເຂົາ. ຄືວ່າລາວໄປຕັ້ງແຕ່ 12 ໂມງເນາະ. ແຕ່ 12 ໂມງຂ້ອຍໄປ. ຕອນນີ້ກໍເປັນເວລາຊິເຂົ້າ 6 ໂມງແລ້ວພີ່ນ້ອງເອີຍ. ກໍໃຊ້ຈັກຊົ່ວໂມງແຫຼະ? 12 ໜຶ່ງ ສອງ ສາມ ສີ່ ໂອ້ 5 ຊົ່ວໂມງກວ່າໆ. ໂອ້ ຂ້ອຍໄປຫົກ. ເມືອດອນພີອີກ. ຊິເຮັດເມນູແກງເນາະ. ບໍ່ພໍ້ເນາະດອກຈູມ ພໍ້ແຕ່ດອກບານ. ມື້ອື່ນມື້ຮືໄປນີ້ກໍໜ້າຈະຮ່ວງເນາະ. ມື້ອື່ນນີ້ກໍເຖົ້າໝົດແລ້ວ. ຮ່ວງເບິດ. ດອກຈູມເຮົາບໍ່ຢາກເຫັນຮຸ່ງ ມັນນ້ອຍ. ນ້ອຍເນາະ ແລ້ວກໍລ້າງຍາກ ເພາະວ່າດອກສ່ຳນີ້ແຫຼະກຳລັງແບບດີ. ເຫັດປວກຫຼ້າພີ່ນ້ອງເອີຍ. ຄັນເຫັດ ຖ້າລຸ້ນແລກກໍໃຫຍ່ເດ້ເຫັດປວກ ໃຫຍ່ແຫຼະເຫັດປວກ ລຸ້ນອອກແບບຊ່ວງຝົນຕົກໃໝ່ໆ ແລ້ວອອກນະ ໂອ້ ແມ່ນ ດອກໃຫຍ່ ບັດລຸ້ນທີສອງກໍແວບລົງ ໝາຍເຖິງວ່ານ້ອຍລົງ ນ້ອຍລົງ ນ້ອຍລົງ. ເຫັດປວກປີຫັ້ນ ຕີນມັນນີ້ຄັກ. ມື້ອື່ນທາງຊ່າງເພິ່ນກໍມາເນາະ ທີແລກບ່າວພອນຄິດວ່າເພິ່ນຊິມາມື້ນີ້ ເພິ່ນມາມື້ອື່ນເພິ່ນກໍຊິທຳການມຸງເນາະພີ່ນ້ອງ ບໍ່ຮູ້ວ່າມຸງມື້ອື່ນເພິ່ນຊິແລ້ວບໍ່ ຖ້າເພິ່ນມາແຕ່ເຊົ້າກໍໜ້າຈະແລ້ວເນາະ ເພິ່ນກໍຊິໃສ່ແປ້ນລົມ ແລ້ວກະມຸງແລ້ວ ມື້ທີສອງກໍເຮັດລູກຕິ່ງກັບບັນໄດ ມື້ທີສາມ ໜ້າຈະສາມມື້ ຕີໄປ ໜ້າຈະແລ້ວ ຫຼັງຈາກແລ້ວກະຕຽມການຂຶ້ນເຮືອນໃໝ່ຂອງເພິ່ນແລ້ວນະພີ່ນ້ອງ ເຮືອນນ້ອງຕຸ້ຍຂຶ້ນມື້ອື່ນ. ມື້ອື່ນບໍ່? ແມ່ນ. ຕັກເອົານ້ຳເຊ ນ້ຳເຊໃສ່ໄດ້ຊ່ວງນີ້ເນາະ. ໃສ່ເລີຍໆ ແລ້ວຄັນຝົນບໍ່ຕົກ. ຖ້າຍາມແລ້ງບົກບໍ່ ບ່ອນເຈົ້າຕັກ? ບໍ່ ເພື່ອຊິໄປບົກນັ້ນ ໂອ້ ເປັນຕະກອນນ້ຳເນາະ ເປັນຂີ້ກະລຸຍ. ໄປຖອກຢູ່ພຸ້ນແຫຼະ ໃສ່ເດ້ ດຽວໄປເບິ່ງນ້ຳກ່ອນ ນີ້ເດ້ ພີ່ນ້ອງ ກໍຖືວ່າພໍໃຊ້ຢູ່ສ່ຳນີ້ ພໍໃຊ້ຢູ່ ຄັນໄດ້ນ້ຳບາດານຢູ່ນີ້ ໂອ້ຍ ໂອເຄເລີຍ ຫຍຸ້ມຈັກຫາບໜຶ່ງ ກໍຖືວ່າພໍໃຊ້ແຫຼະ ລ້າງຖ້ວຍ ເມື່ອຍບໍ່? ໂດຍ. ຈະເດັ່ນ. ໂອເຄເນາະພີ່ນ້ອງ ເຊິ່ງສຳລັບຄລິບນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງອາໂລຊິງກໍຖືວ່າມາລຽບຮ້ອຍແລ້ວເນາະພີ່ນ້ອງ ຍັງແຕ່ລູກຕິ່ງເນາະ ລູກຕິ່ງນີ້ເອົາເປັນມື້ອື່ນເນາະພີ່ນ້ອງ ມື້ອື່ນຊ່ວງບ່າຍໆເນາະ ທາງຊຸມເຮົາຈະຊື້ມາໃຫ້ທາງຊ່າງເພິ່ນເຮັດເນາະ ເຊິ່ງມື້ອື່ນຊ່າງເພິ່ນມາເພິ່ນກໍຊິມຸງເນາະພີ່ນ້ອງ ແຕ່ບໍ່ຮູ້ວ່າຊິສຳເລັດບໍ່ມື້ໜຶ່ງ ຖ້າວ່າເພິ່ນມາແຕ່ເຊົ້າໆ ກໍໜ້າຈະສຳເລັດເນາະ ຖ້າເພິ່ນມາແຕ່ເຊົ້າໆ ເພິ່ນມາເພິ່ນກໍຊິໃສ່ແປ້ນລົມ ປ້ານລົມເນາະພີ່ນ້ອງ ຫຼັງຈາກໃສ່ຮອບເບິດແລ້ວກໍຊິທຳການມຸງເນາະ ມຸງນີ້ແລ້ວໄວຢູ່ດອກພີ່ນ້ອງ ເພາະວ່າເຮົາຕອກ ຕອກ ຕອກເນາະ ກໍປະມານໜ້າຈະແລ້ວ ແລ້ວກໍບາງທີເພິ່ນແລ້ວຊ່ວງບ່າຍໆເນາະ ເພິ່ນກໍຊິໃສ່ລູກຕິ່ງເນາະພີ່ນ້ອງ ແລ້ວກໍເຮັດບັນໄດ ເຜີໆນີ້ຈັກວ່າ 2 ວັນໜ້າຈະແລ້ວ ບໍ່ຈັກເນາະພີ່ນ້ອງ ເພາະວ່າເລື່ອງຝາເລື່ອງຫຍັງນີ້ແລ້ວເບິດແລ້ວເນາະພີ່ນ້ອງ ປະຕົງປະຕູຍັງແຕ່ໃສ່ມືຈັບທາງດ້ານປະຕູທາງເຂົ້າຫັ້ນນະພີ່ນ້ອງ. ຖ້າແລ້ວແລ້ວກໍຊິໄດ້ຂຶ້ນໄລ່ລຽງກັນກັບບ້ານນ້ອງຕຸ້ຍ ຄືວ່າແຫຼະ ບ້ານນ້ອງຕຸ້ຍນີ້ມື້ອື່ນນະພີ່ນ້ອງ ແລ້ວກໍຜ່ານໄປ 3-4 ວັນ 4-5 ວັນກໍຂຶ້ນບ້ານໃໝ່ຂອງເພິ່ນເນາະ ກໍພໍດີແຫຼະ ອາກາດໜາວເຂົ້າມາແລ້ວເນາະພີ່ນ້ອງ ລົມພັດວີໆເນາະ ກໍພໍດີເພິ່ນຂຶ້ນບ້ານໃໝ່ກໍອຸ່ນເລີຍເນາະພີ່ນ້ອງ. ຈັ່ງໃດກໍຕ້ອງຂໍຂອບມຸກຂອບໃຈ ຂອບພະຄຸນຜູ້ໃຫຍ່ໃຈດີທຸກໆທ່ານເນາະພີ່ນ້ອງ ທີ່ສົມທົບການສ້າງບ້ານສອງແມ່ລູກເລື້ອຍໆມາເນາະ. ຂອບຄຸນທຸກໆທ່ານ ແລ້ວກໍຂອບຄຸນ FC ທຸກທ່ານທີ່ເປັນກຳລັງໃຈໃຫ້ທາງຊ່ອງພໍ່ພອນນຳເນາະພີ່ນ້ອງ. ອາໂລຊິງກໍຖືວ່າສື່ສານກັນບໍ່ຮູ້ເລື່ອງເນາະພີ່ນ້ອງ ແຕ່ວ່າພໍເນາະ ພໍ ແຕ່ມີແຕ່ວ່າຊິຕັດເອົາເນາະພີ່ນ້ອງ ມີແຕ່ວ່າຊິຕັດເອົາ ເພາະວ່າຜູ້ທີ່ຂາຍອາໂລຊິງນີ້ເປັນຂອງຫວຽດນາມຫັ້ນນະພີ່ນ້ອງ ກໍເລີຍສື່ສານກັນບໍ່ໄດ້ ເພາະວ່າຊຸມເຮົາໂທສັ່ງເນາະ ແຕ່ຈິງໆນະພໍເນາະພີ່ນ້ອງ ມີແຕ່ວ່າຊິແທກແລ້ວກໍຕັດ ໃຫ້ທາງຊ່າງຕັດເນາະ ຖືວ່າເພິ່ນເອົາມາຍາວເນາະພີ່ນ້ອງ ບໍ່ໜ້າແຫຼະ ຊຸມເຮົາໂທໄປຕັ້ງແຕ່ຊ່ວງທ່ຽງໆເນາະພີ່ນ້ອງ ຄືເຫິງແທ້ວະ ໄລຍະທາງກໍປະມານ 58 59 ໂລນະ ຄືວ່າລະທາງຍາກທີ່ແທ້ໄດ້ ເພິ່ນເອົາມາລວງຍາວ ເພິ່ນຢ້ານມັນຫັກເນາະ ຖ້າແມ່ນເພິ່ນຕັດເປັນທ່ອນເປັນທ່ອນນີ້ກະຊິອັນແບບໄວກວ່ານີ້ຢູ່. ອັນນີ້ກໍເປັນໄມ້ຮາວລູກຕິ່ງນະພີ່ນ້ອງ ຮາວລູກຕິ່ງ ທາງຊ່າງເພິ່ນກົບຕຽມໄວ້ ຖືວ່າງາມເນາະ ນີ້ ແລ້ວກໍມີລູກຕິ່ງ ເພິ່ນກໍຊິໃສ່ຮອບຕົວນັ້ນມາ ຮອບ ແລ້ວກໍເຮັດບັນໄດເນາະ. ເອົາ ນ້ອງແນນນາກັບແມ່ນ້ອງແນນນາ ບັດນີ້ບ່າວພອນຊິຂໍໂຕລ່ຳລາເດີ. ໂດຍ. ມື້ອື່ນມາພໍ້ກັນໃໝ່. ໂດຍ. ເນາະ ເພາະວ່າຊ່ວງນີ້ກໍຄ່ຳແລ້ວ. ມື້ອື່ນທາງຊ່າງເພິ່ນມາ ຊ່າງເພິ່ນຢຸດສາມມື້ແລ້ວເນາະ ສາມມື້ນີ້ເນາະພີ່ນ້ອງ ມື້ບຸນຊ່ວງເຮືອກະສອງມື້. ເອົາ ໄປກ່ອນເດີ ເອົາ ສະບາຍດີ.